ລາບປານິນໃຫຍ່ວິໄລມ່ວນ ແຊບບໍ່ແຊບກະອົດກິນໄປເອົາເດີ. ແຊບແລ້ວ. ຄັນວ່າຢ່າງເກືອແລ້ວເອົາອອກເດີ ຄັນວ່າຫວ່ານເປັນຫົວແລ້ວເອົາຕື່ມເດີ. ມື້ນີ້ເດ້ແຊບບໍ່? ແຊບ. ຂາດເຫຼືອອັນໃດບໍ່ພໍກະຮ້ອງໃຫຍ່ວິໄລມ່ວນໄດ້ເລີຍເດີພີ່ນ້ອງເດີ ແກ່ພໍ່ແມ່ພີ່ນ້ອງ. ໃຫ້ໃຫຍ່ວິໄລເປັນຜັກກັບໄດ້ບໍ່? ປ້າລຽວໆ ແຕ່ງພາເຂົ້າໄປໃຫ້ເຖົ້າແກ່ກິນກ່ອນເດີ ບັດນີ້ນະ. ເອົາບ່ວງມາໃສ່ ເອົາຜັກມາໃສ່ ຍັງໆເດ້ ມີທຸກຢ່າງ ໃສ່ທຸກຢ່າງ ຕື່ມເຂົ້ານະ. ກວດເຂົ້າກໍກວດເຂົ້າບັດນີ້. ຫຼັງຈາກວ່າສູ່ຂວັນ ບາສີສູ່ຂວັນປີໃໝ່ແລ້ວ ແລ້ວເພິ່ນກະຫ້າງຜາລາບມາແລ້ວເດ້. ກິນເບິ່ງເດີພີ່ນ້ອງ ຊິແຊບຫຼືບໍ່ແຊບ. ລາບປາໃນ ລາບປານິນໃຫຍ່ວິໄລມ່ວນ ແຊບບໍ່ແຊບກະອົດກິນໄປເອົາເດີ. ແຊບແລ້ວ. ຄັນວ່າຢ່າງເກືອແລ້ວເອົາອອກເດີ ຄັນວ່າຫວ່ານເປັນຫົວແລ້ວເອົາຕື່ມເດີ. ມື້ນີ້ເດ້ແຊບບໍ່? ແຊບ. ໂອ້ຍ ດີໃຈແທ້ຊັ້ນນະ. ອັນໃດຂາດເຫຼືອ ອັນໃດບໍ່ພໍກະຮ້ອງໃຫຍ່ວິໄລມ່ວນໄດ້ເລີຍເດີພີ່ນ້ອງເດີ ແກ່ພໍ່ແມ່ພີ່ນ້ອງ. ໃຫ້ໃຫຍ່ວິໄລເປັນຜັກກັບໄດ້ບໍ່? ມາຖາມຄຳເຫັນສາວນ້ອຍນີ້ກ່ອນ ແຊບບໍ່? ລາບປາມື້ນີ້ແຊບບໍ່? ໂອ້ຍ ຂອບໃຈເດີ. ມ່ວນ. ລາວມີຜູ້ບ່າວແລ້ວຕິ? ບ່າວບໍ່ມີເທື່ອ. ບໍ່ມີເທື່ອ. ຄັນບໍ່ມີເທື່ອ ຊິຊອກໃຫ້ເດີ ຊິຊອກໃຫ້ຜູ້ບ່າວໃຫ້ສາວນ້ອຍຜູ້ນີ້ກ່ອນເດີ. ອາຍຸເພິ່ນກະຊິໄດ້ປະມານ 12 13 ປີນີ້ແຫຼະ. ເອົາ ພໍ່ແມ່ພີ່ນ້ອງພາກັນກິນເດີ ກິນໃຫ້ອີ່ມໃຫ້ເຕັມເດີ ກິນເອົາໂຊກເອົາໄຊ ປີໃໝ່ຟ້າໃໝ່. ມື້ນີ້ເປັນມື້ບາສີສູ່ຂວັນ ອ້າຍກັບເອື້ອຍໄພ້ຂອງໃຫຍ່ວິໄລມ່ວນ ມາຂໍຄຳອວຍພອນປີໃໝ່ຈາກນຳແມ່ໃຫຍ່ສາວນ້ອຍຄົນນີ້ເດີ. ອວຍພອນປີໃໝ່ເພິ່ນແດ່ແມ່ໃຫຍ່. ອວຍພອນປີໃໝ່ໃຫ້ລູກໃຫ້ຫຼານ ໃຫ້ບ້ານໃຫ້ເມືອງແດ່. ເອົາ ຂໍຄຳອວຍພອນນຳຜູ້ໃຫຍ່ຜູ້ອັນນັກຮ້ອງສຽງດີນີ້ແດ່. ອວຍພອນປີໃໝ່ ປີໃໝ່ນີ້ຈົ່ງມີສຸຂະພາບເຂັ້ມແຂງ ວ່າໄປ. ປີໃໝ່ນີ້ ປີເກົ່າພົ້ນໄປແລ້ວ ປີໃໝ່ແກ້ວມາຮອດມາເຖິງແລ້ວ ແລ້ວກໍອວຍພອນໃຫ້ລູກໃຫ້ຫຼານ ໃຫ້ຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນເດີ. ເອົາ ມາຮອດນີ້ກໍຊິຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້. ຂໍໂທດຂໍອະໄພ ຄັນວ່າເວົ້າຜິດພາດປະການໃດ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີ. ພົບກັນໃໝ່ໃນຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ຂໍຈົບຄລິບນີ້ໄປພຽງສ່ຳນີ້ກ່ອນເດີພີ່ນ້ອງ. ຟ້າວໄປຍາດໄມເພິ່ນກ່ອນ ຟ້າວໄປອ່ານໜັງສື ຫຼືວ່າກິນເຂົ້າກິນນ້ຳ ຟ້າວໄປຍາດໄມ ໄປອ່ານໜັງສື ຮ້ອງເພງນຳເພິ່ນກ່ອນ ຢ້ານບໍ່ທັນເພິ່ນ. ບາຍ.